ແມ່ນ້ອງສາລີ ຂ້ອຍບໍ່ເຮັດໄດ້ ຈະໄດ້ເຮັດ ຂ້ອຍຊິໃຫ້ລາວເຮັດ ຂ້ອຍຊິເບິ່ງ ຊິແບບວ່າ ຊິເປັນກຳລັງໃຈໃຫ້ລາວ ເອີຍ ຄິດວ່າ ຂ້ອຍຮູ້ສຶກແບບວ່າບໍ່ໄຫວແລ້ວມື້ນີ້ນີ້ ເຮັດມັນສະເທືອນຫຼາຍ ມື້ວານມັນກໍສະເທືອນ ມື້ວານມັນກໍສະເທືອນ ສະເທືອນອັນນີ້ ສະເທືອນ ພວກກໍຊອຍຫຼາຍເຕີບແລ້ວ ພວກຊ່າງ ຢຸດ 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 ກາຍ ລົງ ຢຸດ ຢ່າລົງແລແຮງເຕ ໄປ ຂຶ້ນ ໂອເຄ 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 ເອີ ເຊີມ ໂອເຄ ຂີດໄວ້ໂລດ ເອົາ ສວດລົງເລີຍ ເອົາເບື້ອງລະຂ້າງ ແປງຫຼຸມມັນແດ່ເດີ ມີແຕ່ສວດລົງໄປໄດ້ ເອີ ເຊີມ ມັນຕ້ອງຈັ່ງຊີ້ ຄ່ອຍໆ ຈະຊິຈວດໃສ່ຫັ້ນ ເບິ່ງ ພໍ ປີນເບິ່ງ ເອົາເບື້ອງນັ້ນອີກ ເບື້ອງນັ້ນອີກ ເອີຍຢາ ສາວັນ ໂດຍສະບາຍດີຜູ້ໃຫຍ່ໃຈບຸນ ແລະ FC ທຸກທ່ານ ຫຼືຢູ່ຝັ່ງລາວ ແລະ ຝັ່ງໄທ ແລະ ຕ່າງປະເທດ ກໍຂໍສະຫວັດດີສະບາຍດີເດີ ເບິດສູ່ຄູ່ສູ່ຄົນ. ຍິນດີຕ້ອນຮັບຊ່ອງບ່າວໂກຊົນນະບົດເດີ ຜູ້ໃຫຍ່ໃຈບຸນ ແລະ FC ທຸກທ່ານເດີ. ໂອເຄ ມາ ບາດນີ້ພີ່ນ້ອງເອີຍ ມາ ບາດນີ້ພີ່ນ້ອງເອີຍ ເມື່ອກີ້ໃຫ້ນ້ອງສາລີເພິ່ນເປີດຄລິບເນາະ ພໍ່ແມ່ພີ່ນ້ອງເນາະ. ໂທ້ ເພິ່ນເປີດຄລິບບ່າວໂກ ໃຫ້ເພິ່ນຖ່າຍເອງ ເວົ້າເອງເລີຍພີ່ນ້ອງເອີຍ ແບບຄືບ່າວໂກໃຫ້ນ້ອງເດີມເວົ້າເນາະ ພໍ່ແມ່ພີ່ນ້ອງເນາະ. ອັນນີ້ເປັນນ້ອງສາລີເພິ່ນເວົ້າເນາະ ພີ່ນ້ອງເນາະ. ເປີດໂຕ ພີ້ ມາເບິ່ງບ້ານເທວະດາເນາະ. ໂຕ ອັນນີ້ກໍຄືງ່າຍໆ ກໍທາງຜູ້ໃຫຍ່ເນາະ ໃຈບຸນທຸກທ່ານເນາະ ໃຫ້ເຂົ້າໃຈນຳກັນເດີ ພໍ່ແມ່ພີ່ນ້ອງເນາະ. ກໍຄືຈັ່ງຊີ້ເນາະ ບ້ານນີ້ຍັງບໍ່ທັນໄດ້ເປັນຂອງແມ່ນ້ອງສາລີ ຫຼືວ່ານ້ອງສາລີຍັງບໍ່ທັນໄດ້ເປັນເດີ ພໍ່ແມ່ພີ່ນ້ອງ ຍັງເປັນຂອງ FC ຜູ້ໃຫຍ່ຢູ່ເນາະ ພີ່ນ້ອງເນາະ. ຫຼືວ່າບ້ານເທວະດາ ພວກເຮົາເອີ້ນຊື່ເນາະ ພໍ່ແມ່ພີ່ນ້ອງເນາະ ກໍຄືບ້ານຜູ້ໃຫຍ່ໃຈບຸນທຸກທ່ານທີ່ເພິ່ນສະໜັບສະໜູນ ຫຼືວ່າຊ່ວຍເຫຼືອເນາະ ເປັນບ້ານຂອງຜູ້ໃຫຍ່ທຸກໆຄົນເນາະ ທີ່ເອີ້ນວ່າຊ່ວຍເຫຼືອບໍ່ ແນວນັ້ນບໍ່ເນາະ ເປັນບ້ານຂອງຜູ້ໃຫຍ່ເນາະ ພໍ່ແມ່ພີ່ນ້ອງເນາະ ຫຼືວ່າພວກເຮົາກໍເອີ້ນບ້ານເທວະດາ ພີ່ນ້ອງເອີຍເນາະ. ເພາະວ່າເຮົາຊິເວົ້າເປັນບ້ານຂອງນ້ອງສາລີກັບແມ່ເພິ່ນຫັ້ນ ຢ້ານຄົນໃນບ້ານຈະເວົ້າພື້ນ ຫຼືຈະວ່າອິດສາກໍມີເນາະ ເພາະວ່າຈັກໜ້ອຍເຂົາເຈົ້າຍໍເນາະ ມື້ເຂົາເຈົ້າຍໍຫັ້ນ ເຂົາເຈົ້າຈະງັນເດ້. ແຕ່ວ່າຖ້າວ່າເປັນບ້ານຂອງແມ່ນ້ອງສາລີຫັ້ນ ກັບນ້ອງສາລີຫັ້ນ ເຂົາຕ້ອງມີຮີດ ພີ່ນ້ອງເອີຍ ມີຮີດມີຄອງ ເຂົາເຈົ້າຍໍແລ້ວກໍຕ້ອງໄດ້ງັນເນາະ ກໍຄືງັນຢູ່ຮອດສອດແຈ້ງພຸ້ນແຫຼະ ພີ່ນ້ອງເອີຍ. ກໍສະນັ້ນແຫຼະ ພວກເຮົາຈະບໍ່ໃຫ້ຢູ່ຮອດສອດແຈ້ງ ຫຼືວ່າບໍ່ຢາກໃຫ້ເຂົາເຈົ້າງັນເນາະ ພີ່ນ້ອງເນາະ. ເຮົາກໍເລີຍວ່າຍັງເປັນບ້ານຂອງ FC ຢູ່ເນາະ ພີ່ນ້ອງເນາະ ຍັງເປັນບ້ານຂອງ FC ເຮົາມີແຕ່ຍໍຖ່າຍຄລິບ ແລ້ວກໍໃຫ້ຊ່າງເພິ່ນເຮັດຕໍ່ໄປເນາະ ພີ່ນ້ອງເນາະ ບໍ່ຢາກໃຫ້ເຂົາເຈົ້າງັນເນາະ. ພຸ້ນແຫຼະ ບັດສຳເລັດເສັດສິ້ນພຸ້ນແຫຼະ ທີມງານເຮົາຈະມອບໃຫ້ບ້ານນີ້ ຫຼືວ່າ FC ຜູ້ໃຫຍ່ເພິ່ນຈະມອບໃຫ້ແມ່ນ້ອງສາລີກັບນ້ອງສາລີ ຈຶ່ງວ່າເປັນບ້ານຂອງນ້ອງສາລີກັບແມ່ເພິ່ນເນາະ ພໍ່ແມ່ພີ່ນ້ອງເນາະ. ໄປ ໃຫ້ເຂົ້າໃຈຈັ່ງຊັ້ນເດີ ພໍ່ແມ່ພີ່ນ້ອງຝັ່ງໄທຝັ່ງລາວ ຫຼືວ່າຜູ້ໃຫຍ່ໃຈບຸນທຸກທ່ານເນາະ ພີ່ນ້ອງເນາະ. ນີ້ ໂອ້ຍ ບ່າວນ້ອງເພິ່ນເຮັດວຽກ ເຮັດບັດນີ້ ເຈົ້າ ໂອ້ຍ ບາດນີ້ຂ້ອຍຊິເສຍແມ່ນ້ອງສາລີ ຂ້ອຍບໍ່ເຮັດໄດ້ ຈະໄດ້ເຮັດ ຂ້ອຍຊິໃຫ້ລາວເຮັດ ຂ້ອຍຊິເບິ່ງ ຊິແບບວ່າ ຊິເປັນກຳລັງໃຈໃຫ້ລາວ ເອີຍ ຄິດວ່າ ໜຶ່ງກໍໄດ້ລະບ່າວໜຸ່ມ ຮະ ຫຼັກຫຼາຍ ເອີ ດຽວນີ້ ໄດ້ແລ້ວ ເອົາມາເບິ່ງກັນກ່ອນ ພໍດີມັນກໍມີໄວ້ ປະມານ 10 ໄດ້ຕົວນີ້ໄດ໋ ມັນອັນນັ້ນແລ້ວ ມັນຕ່ຳແລ້ວ ຕ່ຳແລ້ວເນາະ ລັກ 10 ໄປຊື້ຕົວນີ້ ມີແຕ່ທາງເທິງພຸ້ນເນາະ. ທາງເທິງອັນນີ້ຂຸດເລິກ. ທາງເທິງຂຸດເລິກໄດ້. ແຂງແຮງຈິງໆ ຜູ້ຍິງຄົນນີ້. ໂອ້ ເຮົາໄດ້ແຕ່ເບິ່ງພີ່ນ້ອງເອີຍ ເຮັດບໍ່ໄດ້. ຈຶບປ່າ. ເປັນໄດ ໄດ້ແຕ່ເບິ່ງ. ຮະ? ເປັນຈັ່ງໃດ? ໂອ້ ເຈັບໜ້າເອິກ. ເຈັບເອິກ ເບິ່ງໃຫ້ກຳລັງໃຈ. ເອົາເຮັດ ສາວແຈ່ວ ເລີຍ. ແຮງຍອງແຮງຍຶງນີ້. ເມື່ອຍກໍອົດ. ເມື່ອຍກໍອົດເດ້. ເພື່ອຄົນທີ່ເຮົາຮັກ. ເພື່ອຄອບຄົວພີ່ນ້ອງເອີຍ. ໂທ້ ໝົດແລ້ວກໍໄດ້ເນາະ. ສູງໄດ໋ ທາງລຸ່ມສູງໄດ໋ ທາງລຸ່ມນະ. ເມື່ອຍບໍ່ ແມ່ນ້ອງສາລີ? ເມື່ອຍກໍສູ້. ໂອ້ ພໍດີແລ້ວລະ ພໍດີແລ້ວ. ຖ້າວ່າມັນບໍ່ພໍຈຶ່ງວ່າແປງກັນໃໝ່. ເລິກເຕີບເດີ. ຊາວບໍ່ໄດ້ ຊາວ ຄັນວ່າທາງນັ້ນຂຸດອີກຕົວນີ້ ກົວໄດ້ຊາວ ກົວ ກົວ ຄັນມັນຊິຂຸດ ຄັນວ່າຂຸດທາງນັ້ນ ຕ້ອງປະມານ 30. ໂອ້ ວ່າໄດ້ທາງນີ້ສັກແມັດຫົກ. ບໍ່ເອົາ ເປົ່າ ເປົ່າເອົາຕົວນີ້ກໍໄດ້. ເອີ ເປົ່າກໍໄດ້ ເປົ່າກໍໄດ້. ດູດແລ້ວ ແລ້ວດູດແລ້ວ ດູດໄປ ດູດໄປ ພຸ້ນ ຫ້ອງພຸ້ນນະ. ໂອເຄບໍ່? ຫາຍເລີຍ. ເຈົ້າ ຫັກມຽດບັດນີ້. ຫັກມຽດ ຫັກມຽດລະ. ກະສິກອກ ເອີ ກະດິລະບອນ. ຢ່າໃຫ້ມັນນັ້ນນະ. ຫັກແລ້ວບໍ່? ອ້າວ ຄືປ່ອຍໝົດ ບາດນີ້ຈຸ້ມອີກ. ໂອ້ ເປັນລົມແລ້ວນັ້ນ ບອກວ່າຫັກມຽດ. ລາວບໍ່ຫັກ ຫັກມຽດຕິ. ດູດໃໝ່ ດູດໃໝ່. ບໍ່ໄດ້ແລ້ວ ມັນລົງເລີຍ ໃຫ້ມັນໝົດກ່ອນ. ໃສ່ຮອດ ເດ້ ຮອດ. ຕາຍແລ້ວ ຕາຍແລ້ວ ມາ. ເທລົງ. ໂອເຄ ມາ ເອົາມາ ເອົາມາ. ໂອເຄ ໄປເອົາລົງບາດນີ້ ນຳທ່ຽງ. ຕັ້ງເສົາ ຕັ້ງເສົາ ຊື້ບໍ່ຊື້ກໍຢູ່ນຳທ່ຽງເດີບາດນີ້ ບໍ່ແມ່ນຢູ່ນຳຊ້າງ. ເອີຍ ພີ່ນ້ອງເອີຍ ຮຶບ ເອົາ ນັ້ນໂລດ. ເນາະ ຖືກຕ້ອງ ເສົາລົງ ນັ້ນຖືກຕ້ອງເດ້. ໂອ້ຍ ໂອ້ຍ ຕາກໍເອີ ຕົກ. ຂ້ອຍຍອມແລ້ວເດີ. ຍັງຂຸດອີກເດ້ໂຕນີ້ ຕາມເຮົາເບິ່ງຍັງຂຸດເລີຍ. ເຂົ້າໄປໃນພຸ້ນຕິ. ມີແຕ່ຂຸດເລີຍເດ້. ເຮົາກໍໄປ ຄັນບໍ່ກໍຂຸດ ອັດ ອັດໄວ້ແດ່ເດີ. ເອີ ບໍ່ເຍອະບໍ່ລະ. ຈັກໜ້ອຍມັນ ບັດນັ້ນເຮົາຈັ່ງຕອກນະ. ຈະມັນລົງ. ນີ້ແມ່ລັງ ອັນໃໝ່ ເດີໃໝ່. ຂ້ອຍຮູ້ສຶກບໍ່ ແບບວ່າບໍ່ໄຫວແລ້ວມື້ນີ້ນີ້ ເຮັດມັນສະເທືອນຫຼາຍ. ມື້ວານມັນກໍສະເທືອນ ມື້ວານມັນກໍສະເທືອນ ສະເທືອນອັນນີ້ ສະເທືອນ. ກໍຊອຍຫຼາຍເຕີບແລ້ວພວກຊ່າງ. ແບບຊິຍໍອັນນີ້ນະ ມັນສະເທືອນຫຼາຍ. ມື້ວານກໍສະເທືອນ ມື້ວານນີ້ ມື້ວານລະສະເທືອນຫຼາຍກວ່າມື້ວານນີ້ ຄຸມເອົາຕອກເລີຍມື້ວານນີ້ ມັນສະເທືອນຮອດເອິກ ຖືກກະດູກ. ມັນຈະຂຸດ ຂຸດ ຂຸດ ຂຸດລົງກ່ອນ ແລ້ວກໍຕັກຂຶ້ນບາດດຽວ ມັນຈະສະບາຍກວ່າບໍ່? ເອີ ມັນຕັກຂຶ້ນກັບກູສວນເອົາ. ໃຫ້ຈົກບາງ ເອົາຈົກບາງໜ້ອຍກວ່າ. ມື້ນີ້ນີ້ຕ້ອງຕັ້ງເສົານີ້ໃຫ້ແລ້ວເດ້ ມື້ນີ້ນີ້. ມື້ອື່ນມີແຕ່ກຽມຍໍ. ເອົາຕົວໃດຕົວໜຶ່ງເປັນຫຼັກເປັນແບບ. ມັນຈິງໆ. ເອີຍ ເນາະ ປະມານ 10 ຄົນ ຕົວນີ້ໄດ້ມ້າງ ມ້າງແຫຼະ. ໃນມື້ວານຂ້ອຍເຮັດສະເທືອນໃນມື້ນີ້ ມື້ນີ້ຍັງຫາຍໃຈມັນຍັງເຈັບ ມື້ວານບໍ່ເຈັບນະ ມື້ວານນີ້. ບອກແລ້ວຢ່າຊິຍໍແນວນັ້ນ ໂຕໜັກຫັ້ນແຫຼະ ເພາະວ່າເບື້ອງນີ້ມັນບໍ່ ຄືກັນລະ. ໂອ້ຍ ເບິ່ງກັນກໍໄດ້. ຕອນເຊົ້າວານນີ້ບໍ່ເປັນຫຍັງ ຕອນເຊົ້າວານນີ້ຫາຍໃຈສະບາຍ. ນີ້ຕິມັນຫາຍໃຈເຂົ້າແລ້ວມັນກໍຕຶກ ຕຶກໂລດ ຕ່ຳ. ເຮີ້ຍ ຄິດວ່າເປັນງານກໍໄດ້ນະ ງານນີ້ເນາະ ງານຄື ນ້ອງຈະຂຸດອີກຕົວໜ້າ ຂຸດອີກ ເພາະວ່າຕົວນີ້ເບິ່ງຈາກແນວເຮົາຂຸແລ້ວວ່າຂຸດເລິກສ່ຳໃດຫັ້ນ. ນັ້ນໆ ຂຸດໃຫຍ່ໆ ເຜື່ອໄວ້. ເດີ ຕາປັງລອງເລີຍ ແບບນີ້ ຄັນບໍ່ພໍດີກໍຍັງຂຸດ. ຕື່ນມັນບໍ່ມີດອກ. ກາບດາກ ຈະອັດໄວ້ກ່ອນ ຈະອັດ ມີແຕ່ຈະອັດໄວ້ກ່ອນ ບໍ່ໃຫ້ມັນເຫ່ຍ. ປິ່ນເອົາໄປຍັງ? ອັນນີ້ດອກ ອັນນີ້ມາຊ່ອຍເນາະ. ຕາມກະຍາບັດແລ້ວເພິ່ນຂຸດລົງ ເອີ ຢາກໄດ້ມັນສູງ ຂຸດລົງທີ່ດິນນີ້ນະ ຂຸດຖົມໄປຂຸດ ກະລາງ. ເອີ ບໍ່ຍາກດອກ. ເອີ ເຂົາຂຸດບໍ່ຍາກ. ເອົາ ລອງເບິ່ງ. ເປີດໄວ້ຊື່ໆ ເອີ. ມາ ເອົານະ ຕອກໄກ່ນະ ນັ້ນນະ ແມ່ນຫຍັງ. ຕອກຂ້າງ ມັນເອົາຕົວນັ້ນ ຕົວນັ້ນແບບຕົວນີ້ຕອກ. ຄືກັນໝົດ. ເອີ ປ່ຽນດາວມື້ນີ້ ດາວປະຍົງຕຶກໝົດດອກ. ສູນກາງ ຂຶ້ນມາ ຍາກນະ ສູນກາງ ສູນກາງບໍ່ໃສ່ກໍໄດ້ ມັນຕຽງ. ຂຶ້ນມາ ຂຶ້ນມາ ເລີຍ ຂຶ້ນມາເລີຍ ມາ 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 ພໍ ໂອເຄ ຂີດເລີຍ. ໂອເຄແລ້ວ ໄດ້ແລ້ວບໍ່? ໂອ້ຍ ຍັງໜ້ອຍໜຶ່ງເທົ່ານັ້ນໄດ໋. ແມ່ນບໍ່? ແມ່ນ. ໂອເຄ ຈະໄປຂຸດເບິ່ງລຸ່ມ. ຂຸດຕົວນີ້ຕອນນີ້ເລີຍ ເອົາເບິ່ງນີ້ເລີຍ. ຫຼືວ່າມັນຊິບໍ່ຮອດບໍ່? ລອງເບິ່ງ. ລອງໄປເລີຍ 10 ແມັດ ບໍ່ເຖິງ ຄັນ 10 ແມັດ. ບ້າ ບໍ່ເຖິງຈະໄດ້ເອົາແລ້ວ. ເອີ ພໍດີນີ້ມາຂຸດຕົວນີ້ເລີຍນີ້ ຂຸດສົນນີ້ເລີຍໂລດ. ຕົວນີ້ຫັ້ນ ມັນຍັງທຽບກໍໄດ້ແລ້ວ. ເອີ ເຮົາຮູ້ແລ້ວ. ສ່ວນຫຼາຍເອົາສົນນີ້ລະກ່ອນ. ໂອ້ ຢ້ານໃສ່ບໍ່ເຖິງ ເອົາ ບໍ່ໄຫວ ກິນຢາແກ້ປວດກ່ອນ ເຈັບ. ດຶງໂລດນະ ເອົ້າ ຫາກິນຢາ ດຶງແບບມັນຢ້ານຫວາ ກິນຢາແກ້ປວດ ມັນຢ້ານເຊືອກຂາດ. ບໍ່ໄຫວ ບໍ່ໄຫວ ມັນເຈັບ ມັນເຈັບ ພີ່ນ້ອງເອີຍ. ຈັ່ງມັນ ບໍ່ພໍລະບໍ່? ພໍດີ. ພໍ ມາ ຕຳກະຍາ ລອງເບິ່ງ ຕຳດີເດ້. ຖ້າມັນຕ່ຳຫັ້ນດີລະ ໜ້ອຍເອົາຂຶ້ນເອົາລົງມັນຍາກ. ຖ້າມັນຕ່ຳມີແຕ່ຖົມ ຖ້າມັນສູງຕິ ຍໍຂຶ້ນອີກ ຂຸດອີກ. ໃສ່ມືເນາະ. ລົດຈົກ ລົດຈົກທຳມະຊາດ. ລົດຈົກອັດຕະໂນມື. ແຮງຈັກໜ້ອຍ ສາລີກໍລຸກໄດ້ແຫຼະ ເນາະ. ເຢ້ ຕະປັງ ໄປ ເອົາລົງ ລົງເລີຍ. ເອົາ ຜູ້ເກົ່າອີກເນາະ. ເກົ່ານີ້ແຫຼະ. ໂອ້ຍ ລະວັງດິດ. ມັນຄົບມືເປັນເລີຍຕົວນີ້. ຍັງເດ້ຫັ້ນ ລອງເບິ່ງ. ບໍ່ໄດ້ໝາຍໄວ້ເນາະ ຢ່າມັນຕູດໄປ. ຫັ້ນນະ ກໍ 3 ແມັດນີ້ຕິ. ຕົວໃດຕູດ? ເພາະວ່າມັນຍັງອັນນັ້ນຢູ່ ເທົ່າໃດກໍໄດ້. ເອົາ ຖ້າເບິ່ງ ເອົາກ່ອນ. ສ່ຽວຢູ່ພຸ້ນເຕ້ ສ່ຽວ ບໍ່ແມ່ນຢູ່ຫັ້ນ ເອົາເຂົ້າທາງໃນພຸ້ນ. ຈັ່ງຊັ້ນ ຕອກໂລດ ຕອກແລ້ວເລິກໆໂລດໃດ ເພາະວ່າບັດເຮົາເລັ່ງ ເຮົາເດັ່ງ ມັນກາຍເລິກກວ່າເວີຍ. ໄດ້ແລ້ວ ມາ ພຸ້ນນະ ຈັບນີ້ກໍໄດ້ ມາ ຈັບນີ້ໄດ້ສະບາຍ. ໄດ້ແລ້ວບໍ່? ເອົາມາ ໄລ່ຂຶ້ນມາ. ເຈົ້າຫັ້ນແຫຼະໄລ່. ແມ່ນໆໆ ແມ່ນແລ້ວ ຕົວນີ້ ຄ່ອຍໄລ່ໄດ້. ເປັນບໍ່ສ່ຽວ? ຍັງ ມາ ໄດ້ແລ້ວບໍ່? ຍັງ ຂຶ້ນຫຼາຍໆໂລດ. ຢຸດ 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 ກາຍ ລົງ. ຢຸດ ຢ່າລົງແລແຮງເຕ ໄປເລີຍ. ຂຶ້ນໄປ ຂຶ້ນໄປ ຂຶ້ນ ຄ່ອຍ ໆ ຂຶ້ນມາ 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 ຂຶ້ນມາອີກ ຂຶ້ນມາ ຂຶ້ນມາ. ເອົາເລີຍ. ຂຶ້ນມາ. ຢຸດ. ຂຶ້ນມາອີກໜ້ອຍໜຶ່ງ. ເອົາອີກ ຂຶ້ນອີກ ຂຶ້ນ ຂຶ້ນ ໂອເຄ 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 ໂອ ເຄ ຂີດໄວ້ໂລດ. ພໍແລ້ວ ພໍແລ້ວ ເອົາມາເລີຍ. ມາຕໍ່. ມັນໄດ້ເປັນ ໃສ່ກະຢູ່ ມັນຄ່ອຍຕ່ຳເນາະ. ພໍດີບໍ່ເຈົ້າ ລາມ? ທຳໄດ້. ເອົາເດີ ໄປຫາເດີ. ເຈົ້າບໍ່ຕ້ອງຫາ ເຈົ້າຄຶງໂລດ. ຊິຄຶງໄວ້ຊື່ໆ ເພິ່ນຊິດຶງຂຶ້ນ. ເຈົ້າຄຶງໄວ້ ຂຶ້ນ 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 ຂຶ້ນໄປ. ຢຸດ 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 ພໍດີ. ໄດ້ແລ້ວ ຊັ້ນວິ. ນີ້ໆ ມານີ້ ເສົານີ້ກໍໄດ້ ນີ້ ແຄມຕົວນີ້ກ່ອນ. ແຕ່ຕົ້ນນັ້ນແຫຼະ ເພາະວ່າເຮົາເອົາຕົວນີ້ເປັນຫຼັກເດ້. ຕົວນີ້ຍັງສູງເນາະ. ຂຸດລົງ ເອົາອອກ ຂຸດລົງແນວນີ້. ຜູ້ບ່າວ ໃສ່ເລີຍ ມອງເຂົ້າໝາຍ ຈັກແຫຼະ. ນີ້ເດ້ ນີ້ບໍ່? ນີ້ໜ້ອຍໜຶ່ງ ໜ້ອຍໜຶ່ງ ບໍ່ຫຼາຍດອກ. ໄປລືມ ຫຼືວ່າພໍດີເດ້ສ່ຽວ ເພື່ອເອົາເສົາມັນຂຶ້ນ ມັນຢູ່ລົງ ລົງແປະເລີຍໜ້ອຍໜຶ່ງໂລດ ດິນມັນລົງນະ ບໍ່ຄິດວ່າ ແລະມັນພໍດີ. ເອົາພໍດີໂລດ ເພື່ອເຮົາຊິເລັ່ງຕົວນີ້ໄປພຸ້ນ. ແມ່ນແລ້ວ. ເອົາຂຶ້ນ ແມ່ນໆໆ. ອໍ ຍັງໜ້ອຍໜຶ່ງ ຍັງໜ້ອຍໜຶ່ງ ຂອງອັນນັ້ນມັນໂນນເດ້. ມັນໂນນໂຕຕີນມັນຫັ້ນ. ໃສ່ຕົວເຊືອກຕົວນີ້. ເອົາສ່ຳນັ້ນໄປເລີຍເດີ. ເອົາແບບມາດຕະຖານເລີຍນະ ບາດດຽວໂລດ. ມາພີ້ອີກ ແລະ ເບິ່ງເພິ່ນ ທາງນີ້ມັນອີ່ຫຍັງຕ່ຳມາພີ້. ຫຼາຍແນ່. ໂອເຄ ຢ່າເດ້. ໄປໃສວະ? ເຂົາບໍ່ຈ້າງມັນໄປ ມັນບໍ່ໄປດອກ. ຍັງນີ້ ຍັງ. ເອີ ແລ້ວພີ້ ໄດ້ແລ້ວ ໄດ້ແລ້ວ. ພໍດີ. ໂອ້ ແມ່ນແລ້ວ ໄດ້ແລ້ວ ສົ້ນເທິງມັນ. ໂອເຄ ຖົມຕີນ ບໍ່ໃຫ້ມັນຍາກທີ່ສຸດ ຖົມໃຫ້ຊື່ເລີຍໄປ. ບໍ່ໃຫ້ມັນຕີງເນາະ. ບໍ່ໃຫ້ມັນຕີງ ເອົາແບບມາດຕະຖານໂລດ. ເອົາເລີຍ ເອົາເລີຍ ເອົາພຽງເລີຍ ເອົາເລີຍ. ຫ້ວຍ ຍຸຂ້າງໃນ ຍຸຂ້າງໃນ ມັນຢູ່ໃນ ມັນເນີນຢູ່ໃນ. ໄດ້ແລ້ວ ໄດ້ແລ້ວ ໂອເຄ. Thank you. ເຊົາເທິງຫັ້ນເລີຍ. ເອົາເບິ່ງລຸ່ມກ່ອນບໍ່? ລຸ່ມກ່ອນ. ລຸ່ມກໍດີ. ລຸ່ມກ່ອນ ເທິງກໍແປງເລີຍນະ ຈັກໜ້ອຍກໍມັດ ເອີ ມັນແລ້ວ. ເປັນລະ ເຊາະຊ່ຳຕົ້ນນີ້ເປັນລະ. ເອົາຂີ້ດິນໄປຫັນມາ. ໄດ້ບໍ່? ເຢ້ ຂູດ ເລ່ມຂູດຕຸບ ນີ້ ເອົາຕົວນີ້ກ່ອນ ເອົາຕົວນີ້ກ່ອນ ແລ້ວຈຶ່ງໄປຕອນນັ້ນ. ເອີ ເລ່ມຂູດຕຸບ ເອົາຕຳ ນີ້ຕຳເຮົາໄມ້ເດີ ໜ້ອຍໜຶ່ງດອກ. ເອີ ກໍດີເລີຍ ມັນຕັດເຈງມັນກໍ ພາສາເຂົ້າໃຈກັນເນາະ. ເຂົ້າໃຈ. ໃນການນີ້ເຂົ້າໃຈກັນພາສາຫັ້ນ ຈັກໜ້ອຍຄົນໜຶ່ງເວົ້າແນວໜຶ່ງ ອີກຄົນໜຶ່ງເວົ້າແນວໜຶ່ງອີກ. ທີ່ແທ້ເອົາຈົກຫັ້ນດີກວ່າ ກວດຈວດຈວດ. ນີ້ໄດ້ຈົກບາງຕົວນີ້ນີ້ ຊຶບ ພໍແລ້ວ. ວ້າ ເບິ່ງນີ້ຕ້ອງໄດ້ໝູນຂຶ້ນອີກ. ສູງ ສູງຫຼາຍເດ້ນີ້ ຮຶບປາ. ຄັນໄດ້ເອົາຕຳມັນເນາະ. ນີ້ ໂອ້ ຍັງຕຳ ສອງຄົນເນາະ. ເອົາ ໜຶ່ງ ສອງ ຮຶບປາ ໂອ້ ບໍ່ຖືກ ຮຶບປາ ໂອ້ ໂອ້ ຫຼາຍແລ້ວນະ. ພໍດີ ເອີ ພໍດີແລ້ວບໍ່? ດີແລ້ວ. ເອົາດິນຍັດເຂົ້າອີກແດ່ ດິນເຂົ້າມາ. ເອົາດິນເຂົ້າ ເອີ ຍັງຊິໄດ້ຊຽນຄືເກົ່າ. ເອີ ຊຽນເຂົ້າໃນໃນ ເພິ່ນຈະລຸບເບື້ອງໃນອີກ. ໄດ້ແລ້ວ. ຫຶມ ຫຶມ. ໄດ້ບໍ່ສຽວ? ໂອເຄ ໂອເຄ ເຂົາຊິມັດຕົວນີ້ເລີຍ. ໄດ້ ໄດ້ ມັດໂລດ. ມັດໃສ່ສົ້ນໃສ່ເຫຼັກຫັ້ນເລີຍກັນ. ເດີ ຄືວ່າສ່ຳເກົ່າ ພໍດີ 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 ເຢ້ ພໍດີເປະ ຕົກເລີຍ ຍັງເລີຍ ຍັງເລີຍ ດິນຕົວນີ້ມັນເຂົ້າເນາະ. ໂອ້ ບໍ່ຂຸດກະດີແລ້ວ ບາງຢາມັນ ຕົວນີ້ຍັງເທົ່າໃດ? ຍັງຕ່ຳ ຍັງແອບເດ້ ຕ່ຳໝົດເລີຍ. ນີ້ກະຫ້ອຍນ້ຳຕີແປ ແບບໄກຢອງໄດ້ຕີແປລົງມາຕິ ເອົາເບິ່ງບັດນີ້ ຍັງແອບເດ້. ໂອເຄ ມີແຕ່ອັນນີ້ເອົາແປງໃຫ້ມັນຊື່ ມັນຕົກລະມັນ ພໍດີ ພໍດີ. ນະສາວ ຢາກໄປດົມດິນ. ຈັບດິນມາດົມ. ຄຸນຄິດອະໄລຢູ່ຄັບ? ບໍ່ຮູ້. ຄຸນຄິດອະໄລຢູ່? ຄິດມາຍັງບໍ່ຢູ່ເຮັດອັນນີ້ ฉันไม่เข้าใจคุณเลย ຢູ່ຊື່ໆ ກະດົມດິນ. ດຽວກ່ອນ ສ່ຳນີ້ພຸ້ນບໍ່? ສ່ຳນີ້ພຸ້ນບໍ່? ຍັງຍາວບໍ່ນັ້ນຈ້ະ? ເອົາ ໄດ້ລະ ເຄັ່ງ ເຄັ່ງ ເຄັ່ງໂລດ ມັດໂລດ. ຍໍບາດນີ້ ຍໍບາດນີ້. ເອົາ ສວນລົງເລີຍ ເອົາເບື້ອງລະຂ້າງ. ເອີ ແປງລຸ່ມມັນແດ່ເດີ ມີແຕ່ສວນລົງໄປໄດ້. ເອີ ເອີ ມັນຕ້ອງຈັ່ງຊີ້ ຄ່ອຍໆ ຈະຊິຈວດໃສ່ຫັ້ນ. ເບິ່ງ ພໍ ປີນເບິ່ງ ເອົາເບື້ອງນັ້ນອີກ ເບື້ອງນັ້ນອີກ. ເອີຍຢາ ສາວັນກ່ຽວກັນ. ອີດອກ ໃຫ້ມັນເອງສວນນີ້ໄປມັນ ສວນຂ້າງໃນແດ່ ເອີ ສວນອີດອກ ຫານເອົາແສມາເປັນ ບາດໃຫ້ໄດ້ ສວນຂ້າງໃນແດ່. ສວນຂ້າງໃນອີກ ຢືນເບິ່ງເລີຍ. ຕົວນັ້ນອີກ. ລອງເບິ່ງ ນີ້ກໍມີເດ້ເນາະ. ເອົາເບື້ອງນີ້ອີກ ເອົານີ້ອີກ ເຂົາເຮັດຄືຄົນເມົາເຫຼົ້າແນວນີ້ແຫຼະ. ໄປເຮັດມາ ວ່າຊິໃຫ້ໃສ່ມືຢູ່. ພໍແລ້ວ ຮະ ພໍລະ ເປັນ ບ່ອນໃດທີ່ມັນ ມາ ຮຶບ ນີ້ ເປະ ດີສ່ຳນີ້ ເປະ ເອົາ ເອົາມາທາງນັ້ນ ເບື້ອງນັ້ນ ເບື້ອງນັ້ນ ເບື້ອງນັ້ນ. ໄດ້ຫຍັງຫົວບັດນີ້? ໂອ້ ດິນນີ້ເນາະ ບໍ່ 100% ນະ ດິນນີ້ ພໍ ພໍ ພໍລະ ເຕັມລະ ສັ້ນ ດິນບໍ່ 100% ເຂົາເອີ້ນດິນຕົວນີ້ ດິນຫຍັງ? ດິນນີ້ 50-50 ຄືດິນ ດິນ ເນາະ ດິນນ້ຳ ນີ້ ຍັບມານີ້ເດ້ສ່ຽວ ບໍ່ນະ ສ່ຳນີ້ເລີຍ ນີ້ນະ ພີ້ເດ້ ນີ້ ພີ້ເດ້. ຕ່ຳລະວະ ບັດຫັ້ນເຮົາຍັງແປງຄືເກົ່າ ໄດ້ ໂອເຄ ໄດ້ລະບໍ່? ໂອເຄ ນີ້ ພໍດີເປະເລີຍ ນີ້ ໃສ່ເລີຍ ໃສ່ເລີຍ ບັດຫັ້ນຈັ່ງ ມື້ອື່ນ ຕິງຫຍັງມັນນີ້ ມີຕິ ບ້າ ເອົາຕິ ຕິງຫຍັງມັນນີ້ໄດ້ ພະຍາລະ ມື້ອື່ນແປງ ສຽນໄມ້ມາຫັ້ນ ໃຫ້ມັນສະເໝີ ໃຫ້ມັນສາກ ໂອເຄ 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 ພໍ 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 ໂອເຄ ພີ້ ເບິ່ງຕົວນີ້ພີ້. ໂອເຄ ໄປ ບາດນີ້ ງາມແທ້ແມ່ນ້ຳຂອງ ຢ່າຫົວເລີຍ ລະຍ່າງເມືອເລີຍ ໂອເຄ ຍໍເຈົ້າ ພວກເຈົ້າສາມຄົນຫັ້ນ ຜູ້ຍິງຫັ້ນ. ເປະ ເປະເລີຍ ໂອ້ ເປະແລ້ວ ຕົວນີ້ເຮົາຮູ້ເປະ ນັ້ນ ເຫັນບໍ່? ສຽນໃຫ້ມັນສະເໝີຢູ່ນີ້ ໂອເຄ ຍັບອອກມາໜ້ອຍຢູ່ ໂອເຄນາວ ບັດແລ້ວຈຶ່ງງັດມັນ ຈັ່ງໃດເຮົາຕ້ອງໄດ້ງັດ ໂອເຄ ມາທຳແຍກກະແທກ ມາດຕະຖານເກີນ ແບບຮ້ອຍໆ ອະນະ ພີ່ນ້ອງເອີຍ. ເຄັ່ງເລີຍ ແບບວ່າ ສາລີນະ ຫົວມ່ວນ ຫົວເລີຍພຸ້ນນະ ຄັນມັນບໍ່ໄຂ້ ອາລົມມັນດີ ນ້ອງສາລີເນາະ ແມ່ນຫຍັງອີກ? ສາລີໂທ ໂອ້ ຜູ້ໃດເນາະໂທຫານີ້ເນາະ ຫົວໜ້າບໍ່ຈັກ ບໍ່ເຫັນມາເຮືອນວ່າມື້ຄືນນີ້ ເຈັບອາ ເຈັບອາ ຈົ່ມເລີຍ ຮາກເລີຍບໍ່ຈັກ ນັ້ນແມ່ນອີ່ຫຼີ ຫົວໜ້າອີ່ຫຼີໂທ. ຮັບມາ ຫົວໜ້າລາວໂທມານີ້ ຢ່າຟ້າວໂທ. ຫົວໜ້າຍິງລາວໂທມາ. ນີ້ແຫຼະພີ່ນ້ອງເອີຍ ໂອ້ ບັນຍາກາດມື້ນີ້ກະຕັ້ງເສົາສຳເລັດພີ່ນ້ອງເອີຍເນາະ ຈັ່ງໃດກໍຊິຕັ້ງໃຫ້ສຳເລັດເລີຍ ຖ້າສຳເລັດແລ້ວມື້ອື່ນມີແຕ່ວ່າກຽມຍໍເນາະ ພໍ່ແມ່ພີ່ນ້ອງເນາະ. ໂອ້ ໂອເຄ ພີ່ນ້ອງເອີຍ ຄລິບນີ້ກະບ່າວໂກກະຊິຈົບໄວ້ພຽງເທົ່ານີ້ເດີ ພໍ່ແມ່ພີ່ນ້ອງເນາະ ບໍ່ວ່າຊິຢູ່ພາຍໃນ ຫຼືວ່າຕ່າງປະເທດກະຝາກກົດໄລກົດແຊເດີ ພໍ່ແມ່ພີ່ນ້ອງ. ໂອເຄ ຄລິບນີ້ບ່າວໂກກະຊິຈົບໄວ້ພຽງເທົ່ານີ້ ກໍຢ່າລືມຝາກເປັນກຳລັງໃຈເດີ ພໍ່ແມ່ພີ່ນ້ອງເອີຍ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີພີ່ນ້ອງເອີຍ ແລ້ວເຈີກັນ EP ໜ້າເນາະ ບາຍບາຍ.